ເອົາຫຍັງ ມຶງເວົ້າເມື່ອກີ້ນີ້ເວົ້າໃໝ່ຫຼືວ່າຫຍັງກະ? ຖາມນ້ອງວ່າມັກເຂົ້າປຸ້ນບໍ່ຊີ້ນະ ນ້ອງເພິ່ນວ່າມັກເນາະ ຄັນໃຫ້ເລືອກນີ້ເຂົ້າປຸ້ນກັບນ້ອງນີ້ຊິເລືອກຫຍັງ? ຍັງອາຍເລີຍ ສອງຄວາມ ເລືອກອ້າຍຄືເກົ່າ. ໂຕຈີນ ໂຕຈີນ ມື້ໃດເດ້ເນາະ ເຕະພອນໄຊໂລດມາ. ເອົາເຕະພອນໄຊເລີຍບໍ່? ປາໂທ້ ເປິ້ງໆຢູ່ພຸ້ນເນາະ. ອັນນີ້ເປີດຄ່ອຍໆ ເປັນຫຍັງ? ເຂົາຍັງມ່ວນເດ້ເນາະ ບໍ່ຕິເຂົາເວີຍ ເຂົາກໍບັນຍາກາດເດ້. ລອງເບິ່ງກ່ອນພີ່ນ້ອງເອີຍເນາະ ຖ້າວ່າມັນບໍ່ໄດ້ກໍຢ່າ ບໍ່ເປັນຫຍັງ. ສະແກນບໍ່? ໂອເຄ ມັນມີຢູ່ບໍ່? ແຕ່ວ່າມັນໂຕເສຍເງິນຫັ້ນແຫຼະ. ໂຕເສຍເງິນ ບໍ່ເປັນຫຍັງ ໄດ້ຢູ່ດອກ. ໄດ້ບໍ່? ເສຍເງິນກໍ ເວົ້າຫຼາຍໆເອົາ ເວົ້າຫຼາຍໆ ເວົ້າຖີ່ໆເອົາ ເວົ້າຖີ່ໆ. ບໍ່ໄດ້ດອກ ບໍ່ໄດ້ດອກ ນະ ແຮງໆຂຶ້ນ ແຮງໆຂຶ້ນ ບໍ່ໄດ້ດອກ. ມັນບໍ່ໄດ້ດອກ ມັນໂດນແຮງເປັນແຮງເດ້ ກະເກັບພາບບັນຍາກາດໜ້ອຍໜຶ່ງ ໄດ້ ບອກເພິ່ນ ລອງບໍ່? ພີ່ນ້ອງເອີຍ ເພິ່ນກໍຢາກເຕັ້ນເນາະ. ແບບຫຸ້ມໆມາ. ເອົາ ເຈົ້າເວົ້າຫຼາຍແດ່ຈ້ະ ຂ້ອຍເວົ້າ ຂ້ອຍເວົ້າຫຼາຍໆ ຂ້ອຍກຳລັງກິນຢູ່ ເຈົ້າແກ້ຄໍແລ້ວເນາະ ຍັງຫິວ. ໂທດ ໂທດ ກິນນຳ ເວົ້ານຳ ໂທດ ໂທດ. ກາຕູນ ຊ່ວຍກັນເວົ້າເດີ ເວົ້ານຸ່ງໃຫ້ເວົ້າຫຼາຍໆ ລົບລິຂະສິດເດ້ ຕິດລິຂະສິດ ພີ່ນ້ອງເອີຍເນາະ. ຄັນບໍ່ຖ່າຍກໍຢາກເກັບພາບບັນຍາກາດ ຍາກເດ້ພີ່ນ້ອງເອີຍ ແບບນີ້ຊິໄດ້ເຫັນ ບໍ່ມີເດີແບບນີ້ເດີ ບໍ່ມີເດ້. ຊິໄດ້ເຫັນພາບບັນຍາກາດແບບຢູ່ກິນເຂົ້າຮ່ວມພາກິນປາອຸ່ນຖ້ວຍແບບນີ້ເລີຍເນາະ. ນ້ອງໆເພິ່ນມານີ້ແຫຼະ ຄືນ້ອງກະເດີຍ ນ້ອງບອງເນາະ ບ່າວຕູນ ບ່າວໂກ ແຕ່ບ່າວເຈັບ ບ່າວຝົນຍັງເພິ່ນມາພີ່ນ້ອງເນາະ ນ້ອງສາລີ ນ້ອງຮານກະ ນ້ອງເດີມກະບອກໝົດແລ້ວພີ່ນ້ອງ. ແຕ່ຈັກຊິໄດ້ມາຈັກບໍ່ກະຍັງບໍ່ທັນຮູ້ເພິ່ນ ເພິ່ນບໍ່ມີລົດໄປຈັກເນາະ. ແມ່ນ ບ່າວພົນກໍວ່າຍັງຄາອິ້ວກາເຟຢູ່ເພິ່ນວ່າ. ກາເຟກອງຈຸດພູນເພິ່ນວ່າ. ກໍເລີຍເອົາແມ່ເຂົ້ານີ້ ກິນເອົາເດ້ ຈົກເຂົ້າມາແດ່ ໃຫ້ນ້ອງກະເດີຍກິນ ກິນຫຼາຍ ເຜົາໃຫຍ່ເດີ ກິນຫຼາຍເຜົາໃຫຍ່. ເຮີ້ຍ ບັກຫຼາຍໆໜຶ່ງນີ້ນະ ໂຕນີ້ກະ ນີ້ ໂຕນັ້ນ ນີ້ກິນໂຕນັ້ນ ກິນ ອ່ະ ຍັງຢູ່ ກິນ ແມ່ນເດ້ ກິນໂລດ ກິນໂລດ ບັກຫຼາຍໆໜຶ່ງ. ໂດຍ ມາຫຼາຍມັນກິນ ແຊບຢູ່ບໍ່? ກ້ອຍແຊບຢູ່ບໍ່? ເບິດເທົ່ານີ້ແຫຼະ ສີມືບ້ານຫ້ວຍຊາຍ ເມືອງທ່າແຕງ ລາວໃຕ້. ກິນເດີ ນ້ອງບອງແຮງມັກກະປຸ້ນວ່າ ນ້ອງບອງນ້ອງກະເດີຍເດີ. ລືມເນາະ ວ່ານ້ອງເພິ່ນມັກກະປຸ້ນແຕ່ໃດມາ ກິນເດີ ບໍ່ຕ້ອງອາຍເດ້ເວີຍ ຢ່າກະດຶກເລີຍ ບໍ່ອາຍກໍບໍ່ໄດ້ເດ້ ເຫຍື່ອເດ້ ເຫຍື່ອເດ້ ໄປເອົາເຫຍື່ອກ່ອນ. ໂອ້ຍ ເຫຍື່ອເດ້ ເຫຍື່ອ ໂດຍ ຫິວເຂົ້າກັນເນາະ. ອ້າຍລ້ຽງຫິວເຂົ້າພີ່ນ້ອງເອີຍ. ມີຫຍັງເພິ່ນຖາມ? ຖາມອີ່ສັງ? ຖາມຫຍັງ? ຖາມຫຍັງ? ມຶງເວົ້າເມື່ອກີ້ນີ້ເວົ້າໃໝ່ຫຼືວ່າຫຍັງກະ? ຖາມນ້ອງວ່າມັກເຂົ້າປຸ້ນບໍ່ຊີ້ນະ. ໂອ້ຍ ເອົາເນາະໂກ ກິນມາຈະໄດ້ບໍ່ກິນ ບໍ່ແມ່ນ ເມື່ອກີ້ນີ້ນະ ແມ່ນບໍ່ບອງ? ວ່າໄດ້ ຖາມນ້ອງບອງວ່າມັກກິນ ມັກເຂົ້າປຸ້ນບໍ່? ແມ່ນບໍ່? ແມ່ນບໍ່? ມັນມີຄຳໜຶ່ງຢູ່ ແລະຄັນໃຫ້ເລືອກ ນ້ອງເພິ່ນວ່າມັກເນາະ ຄັນໃຫ້ເລືອກນີ້ເຂົ້າປຸ້ນກັບນ້ອງນີ້ຊິເລືອກຫຍັງ? ຍັງອາຍເລີຍ ສອງຄວາມ ເລືອກອ້າຍຄືເກົ່າ. ຄິດດີແລ້ວບໍ່? ອົດໄດ໋ ເລືອກປະຕູນ ອັນນີ້ອີ່ມ ຈົບບໍ່ວະ? ກິນບໍ່ຕູນ ເອົາ ເລືອກປະຕູນນີ້ອົດ ເອົາ ບໍ່ໄດ້ກິນນະ. ໝົດແລ້ວບໍ່? ມາກິນເຂົ້ານຳກັນເດີ ໂດຍ ພີ່ນ້ອງເດີ. ເວົ້ານົວຫົວມ່ວນ ພໍໄປຊີຣຽສເນາະ. ເຊົາເຂີນກັນນະຕິ ມັນດົນແລ້ວເນາະ ຈັກເທົ່າໃດມື້ແລ້ວ. ບໍ່ໄດ້ ຍັງເຂີນຢູ່. ເພາະແຕ່ສອງຄົນນີ້ຊິບໍ່ເຂີນ ມັນຫຼາຍຄົນເດ້ ຫຼາຍຄົນມັນກໍຊິເຂີນແດ່ ພີ່ນ້ອງເອີຍ. ຕາບໃດທີ່ຍັງບໍ່ໄດ້ຢູ່ນຳກັນ ຍັງເນາະ ຍັງມີເຂີນຢູ່ ເຊື່ອຂ້ອຍເດີ. ແຕ່ເຮົາໄດ້ຢູ່ນຳກັນແບບຕະຫຼອດ ແບບປີໜຶ່ງສອງປີເລີຍ ແມ່ນແທ້. ອັນນີ້ແບບ ມັນກໍຈະຜູ້ບ່າວຜູ້ສາວຢູ່ນີ້ ເຮົາກໍ ເຮັດຫຍັງກໍຍັງຢູ່ມັນເນາະ. ແມ່ນ ຍັງຢູ່ໃນກອບຢູ່ ຢູ່ໃນ ເຫັນບໍ່ນ້ຳ ບໍ່ໂກ ນ້ຳເດ້. ມີນ້ຳກິນເດີ ກິນເດີ ກະເດີຍເດີ. ເຈົ້າຂອງກິນຢູ່ບໍ່ ເຈົ້າຂອງ? ກິນຢູ່ ຈັກໜ້ອຍກິນ. ກິນເຂົ້າແລ້ວບໍ່? ຮະ ຍັງ ຍັງ. ອັນນີ້ ໂອ້ຍ ນະ ບໍ່ແລ້ວ ເປັນແຂກເປັນຫຍັງ ໃຜຊິໃຫ້ຈັບກ້ອງເວີຍ ມື້ນີ້ເປັນພິເສດ ໃຫ້ກິນ. ພິເສດບໍ່? ແມ່ນນະ ພິເສດແລ້ວບໍ່ໄດ້ກິນເດ້ ໃຫ້ແຂກຈັບກ້ອງພິເສດ. ເຮັດເປັນຂອງເດ້ ຂາຕັ້ງກ້ອງຕິ ຂາຕັ້ງກ້ອງ ມີແລ້ວ ມີແລ້ວ ແຕ່ວ່າຢາກຈັບອັນນັ້ນມັນຄືແດ່. ຢ່າແລ້ວຊະ ເວົ້າຫຼາຍເນາະ. ເວົ້າຫຼາຍເນາະ ຢູ່ເຮືອນເພິ່ນນະ. ໂທດ ໂທດ ມັນບໍ່ມີແກງພີ່ນ້ອງເອີຍ ມີແຕ່ອົບ ເປັນອົບໝູ ມີແຕ່ໝູ ບໍ່ມີໄກ່ ບໍ່ມີຫຍັງ ມີແຕ່ໝູ. ມື້ນີ້ຊື້ໝູ ຊີ້ນໝູພີ່ນ້ອງ. ເມຍເພິ່ນວ່າຊື້ໝູເປັນໂຕເປັນຫຍັງ ໂອ້ ບໍ່ກ້າ ບໍ່ກ້າຂ້າພີ່ນ້ອງເອີຍ ມັນບໍ່ຄັກ ເລີຍໄປຊື້ຊີ້ນໂລ ແບບເປັນໂລເອົາ. ນີ້ແຫຼະ. ແຕ່ດຽວນີ້ບໍ່ຫານແລ້ວດຽວນີ້ ແຕ່ຍຸກກ່ອນນັ້ນ ເຄີຍຢູ່ ແຕ່ດຽວນີ້ເລີ່ມຊ່ອຍຄົນສັງຄົມແລ້ວກະປ່ຽນໝົດພີ່ນ້ອງ. ເພາະວ່າມັນ ເວົ້າງ່າຍ ມັນບໍ່ໄດ້ຈຳເປັນຫັ້ນນະ. ໂດຍ. ຄືເຮົາຊື້ເອົາກໍໄດ້ ມັນກໍມີຫັ້ນນະ ເຮົາກໍບໍ່ຈຳເປັນຕ້ອງຂ້າມັນກໍໄດ້. ໂດຍ. ເພາະວ່າມັນກໍງ່າຍ ສະດວກ ບໍ່ໄດ້ຫຍຸ້ງຍາກອີ່ຫຍັງ ຊື້ມາກະເຝົ້າຊອຍເລີຍ ເຮັດງ່າຍ. ໄກ່ກໍບໍ່ໄດ້ຊື້ດອກ ໂຕຕາຍກໍບໍ່ອຶດດອກໄກ່ກໍ ແຕ່ວ່າມັນນີ້ກໍມັນງ່າຍເນາະ ມັນບໍ່ມີແຫຼະ ບໍ່ຊິຊື້ຫຼາຍອັນ. ນອກຈາກວ່າບາງພື້ນທີ່ຄືແຖວບ້ານ ຄືມັນ ສົມມຸດວ່າເພິ່ນເຮັດໄກ່ຂວັນໄກ່ຫຍັງຊີ້ນະ ມັນ ໂດຍ ຈະມີຢູ່ຕອນນີ້ແຫຼະ ມີແຕ່ໄກ່ຂວັນຫັ້ນແຫຼະ. ມັນຈະເປັນໃນຕອນນັ້ນ ໄກ່ຂວັນ. ຢູ່ບ້ານຂ້ອຍໄກ່ຂວັນກໍຊື້ເອົາອີກອະ. ຊື້ບໍ່? ແບບວ່າໄປເລືອກເອົາໃນມັນຕະຫຼາດມັນໃຫຍ່ ໃຫ້ເຂົາເຮັດໃຫ້. ໂຕນ້ອຍໆກໍມີ ໃຫ້ເພິ່ນ ໂອ້ ກໍບອກເພິ່ນວ່າ ໄກ່ຂວັນ ເຮັດໃຫ້. ນີ້ມັນຍັງບໍ່ທັນມີພີ່ນ້ອງເອີຍເນາະ. ບໍ່ຢາກເປີດເພງກໍຢ່າເປີດເດ້ພີ່ນ້ອງ. ກິນຢູ່ທາງນະ ນ້ອງບອງບໍ່ກິນຕິ? ເປັບຊີຕິ ບໍ່ກິນຫວາ? ເປັບຊີ ເປັບຊີ ກິນ ມັນຊິເອົາເປັບຊີເນາະ. ກິນເຂົ້າອີ່ມກ່ອນ ບໍ່ເປັນຫຍັງ ໃຈເຢັນ ໃຈເຢັນ ນັ່ງໂລດເຈົ້ານະ. ເຫັນບໍ່ໃຫ້ຍ່າງ ກະລຸກກະລົ້ນຢູ່ ແລ່ນພຸ້ນແລ່ນພີ້ຢູ່. ຢ້ານຕ້ອນຮັບບໍ່ດີເດ້. ໂອ້ຍ ເຫຼືອແຫຼະ ບໍ່ທ່ວງບໍ່ເຖິງພີ່ນ້ອງ. ດຽວ ທຳໃດ ນີ້ແຫຼະບ້ານເຮົາເມືອງເຮົາ. ໂດຍ. ໂອ້ ຖ້າໄປກິນອີກຄັກ ງານເພິ່ນບໍ່? ໂຕະຈີນ ໂຕະຈີນ. ມື້ໃດເດ້ເນາະ? ເຕະພອນໄຊໂລດມາ. ເອົາເຕະພອນໄຊເລີຍບໍ່? ປາໂທ້ ເປິ້ງໆຢູ່ພຸ້ນເນາະ. ບ້ານຫ້ວຍດຳເລີຍ. ເພື່ອນມັນແລ້ວ ພໍດີແລ້ວ ອັນຫຼັງຫຍ້າສາລາກວນແລ້ວ ເບິ່ງ ທີ່ບ້ານນ້ອງບອງ. ທີ່ບ້ານນ້ອງບອງນະ. ເນາະ ຄືຊິໄປບໍ່ໄດ້ເນາະ ປະເທດພອນໄຊມາເນາະ. ບໍ່ເຊີນກໍໄປນະຫວາ. ໄປເລີຍແລ້ວ ງົວເລີຍແຫຼະຕອນນັ້ນນະ ຈັກໃຜຈັກຢາເລີຍເນາະ ຄົນຫຼາຍເລີຍເດ້. ມັນງຳກັນເບິດແຫຼະ ບໍ່ເຊີນກໍໄປນະກໍ ບໍ່ສົນແລ້ວ ແຕ່ວ່ານີ້ ເຕັມແລ້ວແຫຼະ ພີ່ນ້ອງເອີຍ. ເອົາຈອກກໍເດ້ນະ. ຕອນນັ້ນກໍຍໍໄວ້ຕອນນັ້ນ ຊື້ແລ້ວອັນນັ້ນເດ້ ບໍ່ໄດ້ກິນ ບ່າວຊາຍແລ້ວເປັນ ຈັກເດ້ ໄປຖ່າຍຄລິບຢູ່ຫັ້ນບໍ່? ບ່າວຊາຍ Channel ເຈັບຄໍ ນ້ອງຫຼ້າບໍ່? ໂດຍ ນ້ອງຫຼ້ານະ. ນ້ອງຮີຄິງ ມາແຕ່ໄທເດ້ ທຳງານຢູ່ໄທ. ອໍ ຜູ້ທີ່ວ່າໄປທຳງານຢູ່ໄທຮະ? ໂດຍ ທຳງານຢູ່ອີຫຍັງ ເກາະສະໝຸຍ. ທີ່ເຈົ້າວ່າໄປເຮັດງານຢູ່ໄທ ຝາກເງິນໄປໃຫ້ບໍ່? ໂດຍ ຝາກເງິນມາໃຫ້ນະ. ໂດຍ ຝາກເງິນໄປໃຫ້ ບໍ່ມີເງິນກິນພຸ້ນນະ. ເອົາແລ້ວ ໄປທຳງານຢູ່ໄທກໍບໍ່ມີເງິນກິນ ກະຈັກຊິວ່າເປັນຫຍັງເນາະ ກໍເອົາເພິ່ນມາຊະ. ຢູ່ກໍເຮັດຫຍັງບໍ່ໄດ້ເນາະພີ່ນ້ອງ ກໍຫາເງິນຊິກິນເອງຍັງບໍ່ໄດ້. ເອົາບໍ່? ເອົາເລີຍເດ້ ເຂົ້າປຸ້ນ. ລອງເບິ່ງ ເອົາ ຕ້ອງລອງ. ເອົາມາ ຈັບເອງເດີ ບໍ່ຮັບປະກັນ ຈັບໃຜຈັບລາວ. ຈັບເອົາເອງເລີຍເດ້. ເອົາ ມີຢູ່ບໍ່? ເດ້ໆ ນີ້ໆໆ. ເອີ ເອົາ ລອງເບິ່ງກ່ອນ ໃຜກໍໄດ້. ໄດ້ຢູ່ບໍ່? ຜູ້ລະຈັບນະຕຸນເນາະ. ນ້ອງອີ່ມແລ້ວ. ອີ່ມເລີຍ. ໂດຍ ເອົາແລ້ວບາດ. ເອົາ ກິນແຕ່ເຮືອນບໍ່? ໂດຍ ກິນ. ບໍ່ວ່າກິນ ໂອ້ຍ ບອກຢູ່ເວີຍ. ຢ້ານອ້າຍອຽງລ້ຽງບໍ່ອີ່ມ ກິນກ່ອນ. ຕື່ນເຊົ້າມາຮູ້ສຶກຢາກຂະໜາດເລີຍ. ເອີ ມັນກະ ບັງຄັບບໍ່ໄດ້ເນາະ. ອົດ ເພື່ອຊິມາຮອດກໍບໍ່ໄຫວ ແຫກກະໂດດເຂົ້າ. ບອກມາແຕ່ເຊົ້າເດ້ ບອກເພິ່ນກັບນ້ອງບອກມາແຕ່ເຊົ້າ ມາເຮັດກິນຫຍັງ. ນ້ອງບອກມາແຕ່ເຊົ້າຢູ່. ມາເຮັດກິນເຮັດຫຍັງມາຊ່ອຍຫັ້ນແຫຼະ ມາແຕ່ເຊົ້າ. ແຕ່ວ່າເພິ່ນກະຄາວຽກຄາງານ. ແມ່ນບໍ່? ຢ່າງດຽວເນາະ. ຍັງແລ້ວ ຍັງກັບເຮືອນກັບຊານເດ້. ແລ້ວຈະໄປເບິ່ງ ຊິໄປເບິ່ງຢູ່ເຮືອນຊານ. ແລ້ວໝົດແລ້ວບໍ່ ເກັບກາເຟ? ຈ້າງເຂົາ 4,000 ໄປຢູ່ບໍ່? ມີ. ບໍ່ມີບໍ່? ໂລ 4,000. 4,000 ເພິ່ນຊິຈ້າງ. ອຸ້ຍ ບໍ່ມີໃຜໄປ. ຮ້ອຍແທ້ເສຍຕູນ. ຫືນແຮງເດ້ ບໍ່ມີໃຜເກັບ. ຢາກໃຫ້ ເຫຼືອໃຈ. ເລີຍເຫຼືອໃຈກໍເລີຍ ບໍ່ໄດ້ປະກາດນະ. ປະກາດຈ່າຍ ປະກາດ ປະກາດຢູ່ເຟສໂລດນະ ປະເດັນ. 4,000. ບໍ່ມີໃຜໄປ. ບໍ່ມີ. ໂອ້ ເຫຼືອໃຈ ແລ້ວກາເຟກິນຫຼາຍນະ ມີໃຜຈະເກັບ. ເຂົາເລືອກເດ້ ເຂົາເລືອກເດ້ ຕົວໃດງາມໆ ເອີຍ ຊິ 4,000 ກໍຢ່ານະ ຊິວ່າມື້ໜຶ່ງໄດ້ 50 ໂລນີ້ບໍ່ໄຫວກັນເນາະ. ໄປເອົາຕົວ 3,000 ຊະ ໄດ້ 50 ໂລກໍ 200,000 ເດ້. ໂດຍ ໄປເອົາຕົວ 200 ຊະ ຊິວ່າເປັນ 100 ພຸ້ນຊະ. ແຕ່ກໍໄດ້ຢູ່ພີ່ນ້ອງເອີຍ ອັນເກັບໂຮງກາເຟ. ເຫັນແບບນີ້ກໍດີໃຈພີ່ນ້ອງເອີຍເນາະ ມີທັງບ່າວຕຽງ ນ້ອງເມ ແລ້ວກໍບ່າວຕູນມາຢ້ຽມຢາມ ມານ້ອງກໍດີໃຈ. ທາງນ້ອງກໍເລີຍ ຍິ່ງທາງບ່າວເຈັບ ບ່າວພົນ ບໍ່ໄດ້ທັນມາພີ່ນ້ອງເອີຍ. ຄິດວ່າດີໃຈກໍກິນເຂົ້າກິນນ້ຳນີ້ເດີ ເຈົ້າຂອງເຮືອນ. ເປັນລົມບໍ່? ເດ້ ໃຫ້ນ້ອງຕູນນີ້ຈັບໃຫ້. ກິນກາເຟເດ້ ຕູນອີ່ມແລ້ວເດ້. ເອົາ ກິນລະ ກິນ ກິນ ເຮັດຈັ່ງຊັ້ນໄດ໋. ໂອ້ ບໍ່ຄືນະ. ໃຫ້ໝູ່ຈັບ ຜູ້ໃດກໍໃຜກໍຈັບ ໃຜກໍຢາກຈັບກອງ ບໍ່ເຂົ້າໃຈ. ເອົາເລີຍ ເອົາເລີຍນ້ອງ ຕາມສະບາຍ. ມາເດີພີ່ນ້ອງເອີຍ ກິນເຂົ້າ. ມາເດີ ກິນເຂົ້າປຸ້ນນຳກັນເດີ. ກ້ອຍໝູ. ກິນແລ້ວບໍ່ ເຂົ້າປຸ້ນກິນແລ້ວ? ກິນອີ່ມໝົດແລ້ວບໍ່? ແມ່ນບໍ່ ບໍ່ ນ້ອງກິນຢູ່ບໍ່ ຮະ? ນີ້ກໍນ້ອງນະພີ່ນ້ອງ. ກິນຕັ້ງແຕ່ 6 ໂມງພຸ້ນ. ເພິ່ນມາແຕ່ເຊົ້າພຸ້ນນະນີ້ ພາຄວັນເພິ່ນໄດ້ເຫັນໃຫ້. ເອີ ກໍນັ້ນແຫຼະ ເພິ່ນມັນກໍຫິວອີກແລ້ວ ປ່ານນີ້ ມັນຊິທ່ຽງແລ້ວ ທ່ຽງ ເນາະ. ເອີ ມັນເຂົ້າເຊົ້ານີ້ ມັນເຂົ້າທ່ຽງແລ້ວນີ້ນະ. ກິນໃໝ່ບໍ່? ແມ່ນບໍ່ກ້າກິນບໍ່? ຍາກເດ້ ມາກິນກັບ ແມ່ນ ອ້າຍກໍແມ່ນວ່າຫາ ກິນກັບເພິ່ນນີ້ ແໝ ກິນເຂົ້າຮ່ວມພາ ກິນປາຮ່ວມຕ້ອນນີ້ ມີບາລະມີຫຼາຍນະ. ແບບເຮົາຕຽງມາແລກເລີຍ ເພິ່ນບໍ່ເຂົ້າອ່ະ ເຊີນເຂົ້າອ່ະ.